ອັນນີ້ເຮົາມາຝຶກທັງສອງມືພ້ອມກັນເບິ່ງເນາະ, ຄອດກໍເດີນຕາມເກົ່າໄປ. ນີ້ເຮົາຈະມາຫຼິ້ນຄອດແບບເກົ່າ ແຕ່ວ່າເຮົາຍ້າຍໄປໂດ ລາມີເນີ ຟາ ຊອນ, ເຮົາຫຼິ້ນເມໂລດີສັບເຂົ້າໄປເນາະ, ມາເລີ່ມກັນເລີຍ. ລາມີເນີ ບັດນີ້ມາຝຶກຕີຄ້ອນເນາະ, ກະຄ້າຍໆກັບໂຕເມື່ອກີ້, ຕ່າງແຕ່ວ່າມືຊ້າຍຈະມາຕົກຢູ່ບັດເຄາະຈັງຫວະທີໜຶ່ງ ແລ້ວກະທີສາມເນາະ. ມາເລີ່ມກັນເລີຍ, ຄອດກໍຈະໄປໂດ ລາມີເນີ ຟາ ແລ້ວກະຊອນ ວົນໄປວົນມາ. ບັດນີ້ມາເຂົ້າບົດຮຽນໃນການຝຶກຊ້ອມການເດີນຄອດຢູ່ໃນກຸ່ມຊີເມເຈີ ຫຼືວ່າກຸ່ມໂດໃຫຍ່. ມັນຈະໄລ່ໄປຕາມລູກສະເກວກ່ອນເນາະ, ຮູບແບບທີໜຶ່ງນີ້ ຈາກໂດ ແລ້ວກໍໄປເລມີເນີ ຫຼືວ່າດີແອມເນາະ, ແລ້ວກໍໄປມີມີເນີ ຫຼືວ່າອີແອມ ແລ້ວກໍໄປເອັຟ ຫຼືວ່າຄອດຟາເນາະ, ແລ້ວກໍໄປຄອດ. ນີ້ເຮົາມາຝຶກອີກແບບ ຝຶກນິ້ວອີກແບບໜຶ່ງເນາະ, ມາເລີ່ມກັນເລີຍ. ເລມີເນີ ມີມີເນີ ຈາກຝຶກຕາມເປັນສະເກວໄປເນາະ ໃນການຈັບຄອດລຽນຕາມລູກສະເກວຂອງຊີເມເຈີ ແລ້ວບັດນີ້ເຮົາມາຝຶກຈາກຄອດໃຫຍ່ຢູ່ໃນກຸ່ມຊີເມເຈີຫັ້ນເນາະ ຫຼືວ່າໂດໃຫຍ່ຫັ້ນ ຈະໄປສາມຄອດກ່ອນ, ຝຶກຫັດໃນສາມຄອດນີ້ຈົນລຶ້ງເນາະ. ເຮົາຈະຈັບປີ້ນກັນ ໂດ ແລ້ວກໍຟາ ຊອນ ໂດ ຟາ ຊອນ ສັບກັນໄປແນວນີ້ຕະຫຼອດເນາະ. ມາເລີ່ມກັນເລີຍ. ຕໍ່ເນາະ, ຫຼັງຈາກເຮົາຝຶກຢູ່ໃນກຸ່ມສະເພາະຄອດໃຫຍ່ແລ້ວ, ບັດນີ້ເຮົາມາຝຶກຢູ່ກຸ່ມສະເພາະຄອດໄມເນີ ຫຼືຄອດນ້ອຍ. ມາເລີ່ມກັນເລີຍ, ເລີ່ມຈາກລາມີເນີ ແລ້ວກໍໄປເລມີເນີ ແລ້ວກໍໄປມີມີເນີ, ເອົາສາມຄອດນີ້ອອກວົນໄປວົນມາ. ເລີ່ມກັນເລີຍຈາກລາມີເນີ.